ສຳບາຍດີພີ່ນ້ອງຊາວ ສປປ ບ້ານເຮົາເດີ ແລ້ວກໍສຳບາຍດີພີ່ນ້ອງຊາວໄທຄັບ. ມື້ນີ້ນະຮະ ເອື້ອຍຄົນໄທພາຂ້ອຍມາເບິ່ງຮ້ານທອງນະຮະ ຂ້ອຍກໍເລີຍພາລາວ ໂອ້ຍ ບໍ່ແມ່ນ ບໍ່ແມ່ນ ຂ້ອຍກໍເລີຍມາເປັນໝູ່ລາວນະຮະ. ອຸ້ຍ ຂ້ອຍຢາກຕື່ນຕາຕື່ນໃຈແມ້ພີ່ນ້ອງ ຂ້ອຍເວົ້າແຮງບໍ່ໄດ້. ປາດຕິໂທ ລາຄາຄຳໄທ ເບິ່ງແດ່ພີ່ນ້ອງເອີຍ ເຈົ້າເບິ່ງລາຄາແດ່ເນຍ. ຊາດນີ້ຂ້ອຍຊິມີປັນຍາຊື້ບໍ່ເນຍ ເນຍ ພີ່ນ້ອງ ລາຄາຄຳໄທ ຕີເປັນເງິນກີບບ້ານເຮົານະ ເກືອບ 20 ລ້ານກີບເດີພີ່ນ້ອງເອີຍ. ເບິ່ງ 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 ແຕ່ວ່າເອື້ອຍລາວຊື້ອີ່ຫຍັງວະ ດຽວຂ້ອຍເບິ່ງກ່ອນ. ອໍ ເອື້ອຍລາວຊື້ແຫວນ ງາມຕົວລະ. ແຕ່ວ່າຂ້ອຍບໍ່ໄດ້ນັ້ນດອກ ຂ້ອຍງຶດແໝ ລາຄາຄຳໄທຈັ່ງໃດໄປແພງແທ້ພີ່ນ້ອງ ເບິ່ງຕິ ປະໂທ. ໂອ້ຍ ຄົນຂາຍກໍງາມເນາະ. ມື້ນີ້ນະເປັນບຸນຕາຂ້ອຍອີ່ຫຼີເດີ ມື້ນີ້ຂ້ອຍບໍ່ເຄີຍຄິດ ບໍ່ເຄີຍຝັນວ່າຂ້ອຍຊິໄດ້ມາໃກ້ຮ້ານຄຳໄທປານນີ້ຈັກເທື່ອນະຮະ. ຂ້ອຍກໍເຫັນແຕ່ໃນໂທລະທັດ ໃນຢູທູບເບີເຂົາເອົາລົງເນາະ. ມື້ນີ້ຂ້ອຍໄດ້ມາທ່ຽວເມືອງໄທ ແລ້ວຂ້ອຍກໍເລີຍມາເປີດຫູເປີດຕາ ແລ້ວກໍເອື້ອຍລາວ ພໍດີຈັງຫວະເອື້ອຍລາວມາທ່ຽວຫ້າງພໍດີ ຂ້ອຍກໍເລີຍມາຂໍໄປຖືຂອງຊ່ອຍເອື້ອຍລາວເນາະ. ເອື້ອຍລາວກໍເລີຍພາມາຫາຮ້ານຄຳໄທ ເຫັນບໍ່ລະ ງາມບໍ່ພີ່ນ້ອງເອີຍ. ນີ້ແຫຼະນິ້ວມືເອື້ອຍຂ້ອຍ. ໂອ້ ມີແຕ່ວົງງາມໆເລີຍ ມີແຕ່ອັນງາມໆເລີຍພີ່ນ້ອງ. ຄົນຂາຍກໍງາມເນາະຮະ ແລ້ວກໍຄຳກໍງາມເນາະຮະ. ໂອ້ຍ ມີແຕ່ອັນງາມໆ ເບິ່ງແຕ່ລະພີ່ນ້ອງເອີຍ ຂ້ອຍຈັ່ງໃດຊິມີປັນຍາຊື້. ເບິ່ງລາຄາມັນນະ ຂ້ອຍຂຶ້ນປ້າຍໃຫ້ເມື່ອກີ້ ເຫັນບໍ່ລາຄາ ຄັນຕີເປັນເງິນບ້ານຂ້ອຍນະ ເກືອບ 20 ລ້ານນະ ນະຮະ. ໂອ້ຍ ແຕ່ວ່າຄົນໄທນີ້ເຂົາລວຍເນາະ ເຂົາຊື້ຊ່ຳນີ້ ຂ້ອຍວ່ານີ້ຈິບໆລະ ເນາະ. ປະໂທ ຂ້ອຍຕາງຶດງໍ້ ເຂົາເຈົ້າມີເງິນຊື້ເນາະ ເບິ່ງຕິລະ. ໂອ້ຍ ສຸດຍອດ ສຸດຍອດ. ເບິ່ງຂ້ອຍຖ່າຍພາບລວມໃຫ້ເບິ່ງເນຍ ເຫັນບໍ່ພີ່ນ້ອງ. ຮ້ານນີ້ຮ້ານໃຫຍ່ເດ້ນີ້ ຮ້ານເນຍ ຮ້ານໃຫຍ່. ເອື້ອຍລາວບອກວ່າມັນມີຮ້ານໃຫຍ່ກວ່ານີ້ເດ້ ມັນຊິມີຮ້ານແບບຂາຍຄຳຢ່າງດຽວເລີຍ ສອງສາມຕຶກ ຂາຍຄຳຢ່າງດຽວກໍມີ ເຂົາບອກນະ. ແຕ່ວ່າຮ້ານຫ້າງນີ້ ອີກຢ່າງໜຶ່ງ ເອື້ອຍລາວບອກວ່າ ຄັນຊິມາຊື້ຄຳນີ້ ຄັນບໍ່ຈຳເປັນຢ່າໄປຊື້ໃນຫ້າງ. ອັນນີ້ກໍບໍ່ແມ່ນ ກໍບໍ່ຮູ້ນະ ແມ່ນບໍ່ພີ່ນ້ອງ. ລາວວ່າລາວຊື້ໃນຫ້າງນີ້ ລາຄາມັນຊິສູງ ມັນຊິແພງກວ່າ ວ່າຊັ້ນເດ້. ເພິ່ນວ່າໃຫ້ໄປຊື້ຢູ່ຂ້າງນອກ ວ່າຊັ້ນເດ້. ບາດທີນີ້ຂ້ອຍກໍເລີຍຖາມເອື້ອຍລາວວ່າ ເອົາ ເປັນຫຍັງຄືມາຊື້ໃນຫ້າງລະ ໃນເມື່ອລາຄາມັນສູງກວ່າ. ລາວບອກວ່າຢາກຊື້ໃຫ້ເບິ່ງຊື່ໆ ບໍ່ໂຕະ ສຸດຍອດເດ້ລະວະ ຢາກຊື້ໃຫ້ເບິ່ງຊື່ໆ ກໍເລີຍມາຊື້ນະ. ນີ້ຢາກພາມາເບິ່ງຮ້ານຄຳຊື່ໆ ນີ້ ເຫັນບໍ່ ກຳລັງເຈລະຈາກັນນະຮະ. ນີ້ ວົງນັ້ນວົງນີ້ບໍ່ໄດ້ກໍຖອດລອງໄດ້. ເອື້ອຍ ເຂົາເຈົ້າຄົນຂາຍນັ້ນນະ ເພິ່ນໃຈດີນະຮະ ລອງໄດ້ຕະຫຼອດເລີຍນະຮະ. ກະຊຸບເຂົ້າຊຸບອອກໄດ້ ຈົນກວ່າຊິພໍໃຈພຸ້ນລະ ເພິ່ນບໍ່ໄດ້ເລັ່ງລັດຂາຍດອກ ຈົນກວ່າຊິພໍໃຈນະຮະ. ແລ້ວກະໄອ້ຮ້ານນີ້ ຍາມເຮົາຕົກລົງລາຄາໄດ້ແລ້ວ ໂອ້ ອັນນີ້ຄືຊິຊື້ແລ້ວເນາະ ເພິ່ນຫໍ່ຫີບຫໍ່ໃຫ້ຢ່າງດີ ເພິ່ນຊິຂຽນໃບຮັບປະກັນໃຫ້ເດ້ ເພິ່ນຊິຂຽນໃບຮັບປະກັນໃຫ້ເນາະ. ບັດທີນີ້ຍາມໄອ້ເຂົາມາຂາຍຄືນກໍຊິມີສ່ວນລົດຊັ້ນເດ້ ເພິ່ນວ່ານັ້ນນະ. ດີເວີຍເນາະ ດີ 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 ດີ. ແລ້ວກະຍາມຊື້ຕະຫຼອດນີ້ ເພິ່ນຊິມີໄອ້ຂອງແຈກວ່າຊັ້ນເດ້. ດີ. ແຕ່ວ່າຂ້ອຍກໍບໍ່ແນ່ໃຈຄືກັນວ່າ ໄອ້ຊື້ໝ່ອງນີ້ແລ້ວກໍໄປຂາຍຄືນ ຫາມາຂາຍຄືນໝ່ອງເກົ່າເນຍ ລາຄາມັນຊິໄດ້ສ່ຳເກົ່າບໍ່? ອັນນີ້ກໍຜູ້ໃດເປັນ FC ຄົນໄທນະ ມາຊ່ອຍເວົ້າໃຫ້ນ້າບ່າວຟັງແດ່ເດີ. ພິມໃນຄອມເມັນກໍໄດ້ວ່າ ຫາເຮົາເອົາມາຂາຍຄືນເນຍ ມັນຊິໄດ້ລາຄາສ່ຳເກົ່າບໍ່ ຫຼືຊິຂາດທຶນ ຫຼືໄດ້ກຳໄລ ກໍບໍ່ຮູ້ຄືກັນນະ. ເອົາ ຜູ້ໃດຮູ້ຈັກ ຢ່າຊ່ອຍພິມມາບອກແດ່ເດີ. ຫາເທື່ອນ້າບ່າວຊິເອົາທອງຈາກ ສປປ ບ້ານຂ້ອຍອະ ມາຂາຍໃຫ້ຄົນໄທ. ເອົາ ເທົ່ານີ້ລະ ຄລິບນີ້ຄລິບສັ້ນໆ. ສຳບາຍດີທຸກຄົນຄັບ.